Happy ມີວັນເກີດແລ້ວບໍ່? birthday to you. Happy birthday, happy birthday, happy birthday to you. ສຸກສັນວັນເກີດຍ້ອນຫຼັງເດີ. ຂອບໃຈອະ. ນ້ຳຕາຊິໄຫຼແລ້ວວ່າ. ດຽວ ໂອ້ ມັນມີອີ່ຫຼີບໍ່? ບໍ່ແມ່ນຝັນຕິ? ໄຫ້ກັນພໍດີບາດນີ້ ຕັ້ງ ພໍດີ ພໍດີ ອັນນ່າ ມັນກໍລາຍຕາແຫຼະພີ່ນ້ອງ. ກາບທັກທາຍ ກາບທັກທາຍສະບາຍດີຍາມຄ່ຳເດີພີ່ນ້ອງເດີ, ຍາມຄ່ຳຍາມແລງເບິດສູ່ຄູ່ສູ່ຄົນ. ພໍດີ ພໍດີ ອັນນ່າ ມື້ນີ້ເນາະ ກະ ພໍດີຊື້ ອັນນ່າ ຊື້ເຄ້ກພີ່ນ້ອງເອີຍ ນ້ອງເພິ່ນ ດຽວນ້ອງເພິ່ນຊິໄດ້ຍິນ. ບໍລີຊື້ເຄ້ກກ້ອນໜຶ່ງ ເຄ້ກກ້ອນນ້ອຍໜຶ່ງ ມາໃຫ້ທາງນ້ອງປັອບເພິ່ນ ມາເຊີໄພຣສ໌ເພິ່ນ ໃຫ້ເພິ່ນໄດ້ເປົ່າເນາະ ນຳເຂົາເຈົ້າຈັກເທື່ອ ຄັ້ງແລກໃນຊີວິດວ່າຊັ້ນ. ເພາະວ່າເຄີຍໄດ້ເວົ້ານຳນ້ອງເພິ່ນ ແລະ ນ້ອງເພິ່ນບອກວ່າ ບໍ່ເຄີຍໄດ້ເປົ່າເຄ້ກຈັກເທື່ອວ່າຊັ້ນ. ຄ້າຍໆສາວແຕວນະພີ່ນ້ອງ, ຄ້າຍໆສາວແຕວເລີຍ. ສາວແຕວກໍຕອນນັ້ນ ບໍລີຖາມໄປຖາມມາ ເພິ່ນວ່າຢາກເປົ່າເຄ້ກຈັກເທື່ອຄັ້ງໜຶ່ງໃນຊີວິດວ່າຊັ້ນ. ເຄີຍເຫັນແຕ່ເຂົາເຈົ້າເປົ່າ ແລະ ບັດນີ້ແຫຼະ ກໍບໍ່ມີໂອກາດໄດ້ເປົ່າຈັກເທື່ອ ກໍເລີຍວ່າຢາກເປົ່ານຳເຂົາເຈົ້າແດ່. ມາຖາມນ້ອງປັອບນີ້ກໍຄືກັນ, ສາວແຕວແຕ່ກ່ອນກໍບໍລີເປັນຄົນຊື້ໄປໃຫ້ ແລ້ວກໍພາກັນເປົ່າກັບບ່າວຕຽງແຫຼະ ເຊີໄພຣສ໌ເພິ່ນ ແລ້ວເພິ່ນກໍນ້ຳຕາໄຫຼອຶກກະທຶກ ທາງນັ້ນກໍໄດ້. ເອົາ ມື້ນີ້ເປັນໂອກາດດີ ກໍເລີຍຊິຊື້ມາໃຫ້ນ້ອງເພິ່ນເປົ່າ ແລ້ວໃຫ້ເພິ່ນຊິມເບິ່ງກ່ອນ. ທາງນ້ອງປັອບນີ້ກໍ ເພາະວ່າເປັນເຄສເຄສໜຶ່ງທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນຄ່ອນຂ້າງຫຼາຍແຮງໃນຊ່ອງບໍລີ ແລ້ວກໍທີມງານເນາະ ຫຼາຍດີອີ່ຫຼໍໄດ໋ພີ່ນ້ອງ. ເພາະວ່າເປັນເຄສໜຶ່ງທີ່ກຳລັງມາແຮງເລີຍກໍວ່າໄດ້ໃນຕອນນີ້ແຫຼະ. ບໍລີ ໃສ່ທາງບ່າວຕູນເຮົາ ເພິ່ນກໍຍັງບໍ່ທັນໄດ້ເມືອເນາະ. ໂອ້ ສະບາຍດີເດີ ບໍລີເດີ ສະບາຍດີ. ໂອ້ ໂດຍໆ ຄ່ອຍໆລູກ ຄ່ອຍໆ ຄຸບເລີຍລູກ ຄ່ອຍໆ ໃຈເຢັນ. ລົ້ມໃສ່ໄມ້ພໍແຮງແຫຼະ. ຖືກເຈັບ ເຈັບເດ້ລູກເອີຍ ເຈັບເດ້. ແລ້ວບໍລີ ໃຕ້ເຈັບນ້ອງເພິ່ນໜັກກໍ ແລ້ວ. ເພິ່ນຢູ່ໃສ ຢູ່ໃສ? ຢູ່ທາງໃດແລ້ວ ເຫັນຍ່າງຂຶ້ນພຸ້ນໃນເຮືອນຄົວພຸ້ນ. ເຮັດກິນບໍ່? ຈັ່ງວ່າ ແຕ່ວ່າຂຶ້ນໄປກິນເຂົ້າ. ເປັນຈັງມານີ້ນີ້ ບໍ່ໄດ້ພາວບໍ່? ຫານີ້ປະ ມາລົດຂ້ອຍນີ້ນະນີ້ ຫານີ້ ຫານີ້. ໄດ້ ໄດ້ ໄດ້. ລົບກວນກໍວ່າໄດ້ນະ. ມາ ມາ ໄປ ມາ ກັບນີ້ ບໍ່ ບໍ່ ມາ ມີຫຍັງ? ເອົາ ບໍ່ ໄປກ່ອນ ໄປລົດກ່ອນ ໄປ. ບໍ່ດີໃຈ. ບໍ່ ບໍ່ໄດ້ມີ ບໍ່ໄດ້ມີແນວໃຫ້ເຈົ້າ. ບໍ່ ກໍບໍ່ມີຫຍັງຫຼາຍ ຂ້ອຍຊື້ເຄ້ກກ້ອນໜຶ່ງ ກ້ອນນ້ອຍໆດອກ ມາຊິໃຫ້ນ້ອງປັອບເພິ່ນເປົ່ານະ ບໍ່ຕູນ. ໂອ້ ຄ້າຍໆຊື້ມາໃຫ້ສາວແຕວຫັ້ນແຫຼະ. ໂດຍ. ແຕ່ກ່ອນກໍຊື້ໃຫ້ສາວແຕວ ເພິ່ນບໍ່ເຄີຍຈັກເທື່ອ ເພິ່ນວ່ານະ. ຄັ້ງແລກກໍວ່າໄດ້. ຢາກລອງເບິ່ງ. ແມ່ນ ວັນເກີດກະໝູ່ສົ່ງເຄ້ກໃນມືຖືຫັ້ນມາໃຫ້ ໃນຮູບມັນຫັ້ນນະ. ຮູບເຄ້ກທີ່ເພິ່ນບອກ. ຂ້ອຍເຫັນແລ້ວ ໂອ້ຍ ວ່າ ເຫັນລຸງເຮີມລາວຖາມຫວ່າງຄ່ຳນີ້. ໂອ້ ເພິ່ນວ່າແຕ່ລະປີກໍໝູ່ສົ່ງຮູບເຄ້ກກັນມາໃຫ້ວ່າ Happy Birthday ເດີ Happy Birthday ເດີຫັ້ນນະ. ແຕ່ກໍຍັງບໍ່ເຄີຍ ຍັງບໍ່ເຄີຍຈັກເທື່ອ ຈັບກ້ອນເຄ້ກ. ແມ່ນໆໆໆ. ໂອ້ ແລ້ວກໍບາບແຮງແຫຼະ ກໍເລີຍຢາກຊື້ມາ. ແຕ່ຈິງໆກໍບໍ່ແມ່ນວັນເກີດນ້ອງເພິ່ນດອກມື້ນີ້ພີ່ນ້ອງ. ວັນເກີດນ້ອງເພິ່ນຫັ້ນ ຄືວ່າວັນທີ 20 ວັນທີ 20 ເດືອນ 8. ວັນທີ 20 ຖືກເດືອນ ຈົນກໍລະກະດານີ້ແຫຼະ ຫຍັງຈັກ ເອົາກ່ອນຮອດວັນເກີດ ກໍຖືວ່າຍ້ອນຫຼັງກໍໄດ້ ຫຼືວ່າກ່ອນກໍໄດ້ນະ. ເອົາ ກໍຊິວ່າ ບໍ່ແມ່ນ ມີແຕ່ຂ້ອຍຊິໄປຄຸຍນຳນ້ອງເພິ່ນແຫຼະ ໃຫ້ເຈົ້າຖືໄປນະ ໄດ້ບໍ່ ອັນນັ້ນນະ? ໃຫ້ຂ້ອຍອຸ້ມໄປໄດ້ບໍ່? Happy birthday ຂ້ອຍຊິຄຸຍແບບປົກກະຕິຫັ້ນນະ. ໄດ້ບໍ່ນັ້ນນະ? ໄດ້ບໍ່? ເອົາຈັ່ງຊັ້ນ ປິດໄຟນຳເດ້ຊັ້ນເດີ ພໍຂ້ອຍໄປຮອດແລ້ວກໍປິດໄຟນຳແດ່ເດ້ ມັນຈັ່ງມືດນີ້. ນີ້ ໃຫ້ຂ້ອຍເບິ່ງແດ່ ກໍພໍດີງາມ. ນີ້ກັບໄຟ ມັນຊິບໍ່ນັ້ນບໍ່ເນາະ? ຮະ? ລົມພັດທຽນມອດບໍ່ແຮງເດ້ເນາະ. ຫຼືວ່າເຈົ້າ ຂ້ອຍໄປຄຸຍແລ້ວເຈົ້າໄປໃກ້ໆຫັ້ນບໍ່? ແລ້ວແຕ່ສູດເຈົ້າ ແລ້ວແຕ່ເຈົ້າຊິເຮັດເດີ. ເຈົ້າໄປລົມກ່ອນກໍໄດ້. ເອີ ມາ ດຽວຂ້ອຍຊິໄປຫ້າງໄວ້ຖ້າເນາະ. ເຊີໄພຣສ໌ນ້ອງເພິ່ນນີ້. ເອົາ ນີ້ເດີ. ໄປ ໄປ ໄປແລ້ວໄດ໋. ໂອເຄ ໂອເຄ ແລ້ວແຕ່ເດີ. ຄືຊິມີສູດເຈົ້າຢູ່ດອກ. ຂ້ອຍໄປລົມນຳນ້ອງເພິ່ນຖ້າ ຄືຊິຢູ່ເຮືອນຄົວບໍ່? ອ່ະ ພີ່ນ້ອງມາ ຢູ່ໃສລະ? ໂອ້ຍ ເດັກນ້ອຍໄຫ້ລະ ງອກແງກງອກແງກລະ. ຢູ່ເຮືອນຫຼັງໃດເຮີ້ຍ? ນອນແລ້ວບໍ່? ນອນກອດພັດລົມແລ້ວບໍ່? ຮະ? ກຳລັງກິນເຂົ້າບໍ່? ເອີ ນຶກວ່ານອນກອດພັດລົມຊັ້ນດອກ. ບໍ່ ກິນເຂົ້າກັບໃຜ? ກິນຜູ້ດຽວ. ໂອ້ ຂໍອະນຸຍາດເດີ ຂໍໂທດເດີ. ກິນເຂົ້າຜູ້ດຽວ. ກິນເຂົ້າເລີຍ. ກິນເຂົ້າກັບຫຍັງແຫຼະ? ກັບປາ. ກັບປາ. ປັນມາໃຫ້ ເພາະວ່າເປັນຄົນຜູ້ໄທ ເຂົາຫາກັນມາຂາຍຕອນ ຄົນຜູ້ໄທ. ສະບາຍດີອີກເທື່ອໜຶ່ງ ຍາມແລງໆເດີນ້ອງເດີ. ເອີ ບໍ່ ປາຫຍັງເລີອັນນີ້? ປາຂາວ ຄວາມຊິແມ່ນ. ກິນປາກັບເກືອ ຈ້ຳເກືອ. ເກືອນີ້ແບບເຂົາເປັນໄອເລີຍ ຈ້ຳກັບ ເອີ ກັບໝາກກ້ວຍ. ເອີ ໂອເຄ ຈ້ຳເກືອກັບກ້ວຍ. ໂອເຄ ຖືກຕ້ອງແລ້ວ. ອ່ະ ກິນ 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 ກິນຕາມສະບາຍເລີຍ. ກິນເຂົ້າ. ຂ້ອຍບໍ່ກິນປາ. ໄດ້ຍິນຢູ່. ໄດ້ຍິນໃຜເວົ້າ? ເປັນລຸງເຮີມ. ລຸງເຮີມເວົ້າວ່າຂ້ອຍບໍ່ກິນປາບໍ່? ເອີ ລຸງເຮີມມັນບອກກູໄປນຳອ້າຍຕອນລາວຖ່າຍຄລິບເມື່ອກີ້ນີ້ນະ. ແມ່ນແຫຼະ ແມ່ນແຫຼະ ລຸງເຮີມ. ອ້າຍນະບໍ່ກິນປາ ອ້າຍນະ ແຕ່ວ່າອ້າຍກິນປາແດກ. ຫົວເລາະ ເພິ່ນວ່າ ຫົວເລາະຊອບໃຈ. ປາມັນຄາວແມ່ນບໍ່? ເອົາຕົວນີ້ໃໝ່ນີ້ ອ້າຍກໍເລີຍບໍ່ມັກປາ. ຄັນຄົນກິນປານະ ມາກິນນ້ຳແກ້ວດຽວກັນນີ້ ອ້າຍກໍບໍ່ໄຫວ. ມັນຄາວອີ່ຫຼີເດ້. ມັນຄາວແບບວ່າ ບໍ່ແມ່ນລັງກຽດຄົນເນາະ ລັງກຽດກິ່ນຄາວມັນຫັ້ນນະ. ອ້າຍເລີຍບໍ່ມັກ. ກໍບໍ່ໄດ້ວ່າເປັນຫຍັງດອກ ແຄ່ບໍ່ມັກຊື່ໆ. ໂດຍ. ອ່ະ ກິນ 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 ກິນ. ກິນງ່າຍຢູ່ງ່າຍອີ່ຫຼີ. ໂດຍ. ລ້ຽງງ່າຍຢູ່ດອກພີ່ນ້ອງເອີຍ. ເອີ ແຕ່ວ່າເສຍດາຍບໍ່ມີຄົນເອົາ. ເອົາຫຍັງ? ເອົາໄປເປັນຄອບຄົວນີ້ບໍ່? ໂອ້ຍເນາະ ເຈົ້າຢ່າເວົ້າຈັ່ງຊັ້ນແໝ. ກ້າແຈກເຟສບໍ່ລະ? ຜູ້ບ່າວຖາມແຊວໆຢູ່ໃດ໋ນຳອ້າຍຫັ້ນ ບໍ່ໄດ້ອຶດໄດ໋ຜູ້ບ່າວນະ. ແຕ່ວ່າກໍບໍ່ຮູ້ຜູ້ບ່າວແບບໃດ ອ້າຍກໍບໍ່ຈັກ ແຕ່ອ້າຍກໍບໍ່ກ້າໃຫ້ໂຕນີ້ ແມ່ນບໍ່? ໂດຍ. ຈັກຊິແມ່ນຜູ້ບ່າວເຖົ້າ ຜູ້ບ່າວໜຸ່ມ ຜູ້ບ່າວດີ ຫຼືບໍ່ດີ ອັນນີ້ເຮົາກໍບໍ່ຈັກຫັ້ນນະ. ໂດຍ. ອັນນີ້ກໍໃຫ້ເປັນໜ້າທີ່ຂອງນ້ອງເພິ່ນຊະ. ໂດຍ. ເປັນຄູ່ຄອງ ເພາະວ່າຄູ່ຄອງນີ້ເຮົາກໍບໍ່ສາມາດ ກໍແນະນຳໄດ້ເນາະ ບາງຄົນກໍແນະນຳ ມີຄົນແນະນຳໃຫ້ ແລ້ວກໍເຂົາເຈົ້າລົມກັນເອງນະ. ໂດຍ. ລົມກັນເອງ ຖືກຄໍກັນກໍເອົາ. ຍັງບໍ່ທັນຢາກໄດ້ບໍ່ແມ່ນບໍ່? ນີ້ ແຕ່ຄືວ່າບໍ່ມີໃຜເອົາຊະ. ກິນງ່າຍຢູ່ງ່າຍ ແຕ່ວ່າບໍ່ມີໃຜເອົາ ເພິ່ນວ່າ ເພິ່ນເວົ້າ. ມາຢູ່ບ້ານອ້າຍຊະ ວ່າຊັ້ນຊະ. ນ້ອງຊາຍຫຼາຍຄົນຢູ່. ຢ້ານເຂົາບໍ່ເອົາ. ເອົາ ໂອ້ຍ FC ເພິ່ນວ່າ ຄັນນ້ອງປັອບບໍ່ງາມກໍບໍ່ມີໃຜງາມແຫຼະ ເພິ່ນວ່າ ໃນໂລກນີ້ ເພິ່ນວ່າເດ້. ກໍຍອມໂພດເນາະ. ຂ້ອຍດີໃຈ. ເອີ ຄັນວ່ານ້ອງປັອບບໍ່ງາມກໍຈັກໃຜແຫຼະຊິງາມໃນໂລກນີ້ ວ່າຊັ້ນເດ້. ເພິ່ນກໍເວົ້າຫຼາຍຄົນຢູ່. ອາຫານທີ່ເຈົ້າມັກທີ່ສຸດແມ່ນປາບໍ່? ໄກ່ບໍ່ມັກບໍ່? ແບບມັກຢູ່ ແຕ່ບໍ່ຄ່ອຍໄດ້ກິນ. ຄັນຊິຖ້າເປັນມັກຫຼາຍສຸດກະເວົ້າໄດ້ເນາະ. ເວົ້າໄດ້ ຊິເປັນຫຍັງ? ມັກກິນໝາ. ຮະ? ເອີ ມັກບໍ່? ໂດຍ. ເອີ ຄືມັກແນວນັ້ນ? ພາະວ່າມັນແຊບ. ເຄີຍກິນເນາະ? ໂດຍ. ແຖວນີ້ເຂົາເຈົ້າກິນຫຼາຍບໍ່? ໂດຍ ຫຼາຍ ອີ່ຫຼີໄດ໋. ເຈົ້າກໍຍັງກິນຢູ່ຄູ່ມື້ນີ້ກໍໄດ້? ກິນ ກິນ ໂດຍ. ຊ່າງວ່າແທ້ບາດນີ້. ດຽວເຂົາກໍຊິວ່າເປັນຜູ້ສາວມັກກິນປີ້ງໝາ. ກໍບໍ່ເປັນຫຍັງ ມັນມີຢູ່ໃນແຖວບ້ານອ້າຍກະ ມັນແລ້ວແຕ່ຜູ້ມັກຫັ້ນນະ. ໂດຍ. ແຕ່ວ່າອ້າຍ ແຕ່ກີ້ອ້າຍກໍເຄີຍກິນ ເປັນປະເພດໝາ ປະເພດແມວຫຍັງກໍກິນນະ. ໂດຍ. ກໍແຊບຄືເຈົ້າວ່າຫັ້ນແຫຼະ ກໍບໍ່ຕິຫຼອກ ແຕ່ວ່າຊຸມື້ນີ້ເຮົາຮູ້ສຶກວ່າບໍ່ກ້າກິນບໍ່. ອ້າຍບອກຕົງໆເລີຍ ຈັກເປັນຫຍັງ ບໍ່ຢາກກ້າກິນປານໃດ. ກິນໄດ້ແຕ່ຊີ້ນງົວຊີ້ນຄວາຍນີ້ໄດ້ຢູ່ພີ່ນ້ອງ. ນີ້ຄັນເຈົ້າກິນປາແລ້ວເຈົ້າກິນແກ້ວນ້ຳຕິ ເຈົ້າຍື່ນແກ້ວນ້ຳໃຫ້ອ້າຍກິນ ອ້າຍກໍບໍ່ກ້າກິນ. ຕິດລົດ ມັນຕິດ ມັນຕິດ ມັນຕິດກິນ. ໂດຍ ຮູ້ຢູ່ດອກ ເພາະວ່າ ຮູ້ຢູ່ດອກ. ໂດຍ ໂດຍ. ແບບເວລາເຮົາບໍ່ໄດ້ກິນປາ ແບບຢູ່ເຮືອນເຮົາບໍ່ໄດ້ກິນປາ ແຕ່ຖ້າແບບໝູ່ເປັນຄົນກິນຈັ່ງຊີ້ ແມ່ນ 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 ມາກິນຈອກນຳກັນ. ແມ່ນແຫຼະ ເຮົາລະແບບ ແມ່ນແຫຼະ ເຮົາໄດ້ກິນໂລດ. ແມ່ນແຫຼະ ເຈົ້າເອງກໍຊິແຍງໆແມ່ນບໍ່? ຖ້າເຈົ້າບໍ່ກິນ ເຈົ້າກໍຊິບໍ່ຢາກກ້າກິນປານໃດແມ່ນບໍ່? ໂດຍ. ກິນນ້ຳຮ່ວມແກ້ວນຳກັນນະ. ໂດຍ. ບໍ່ແມ່ນວ່າອັນນີ້ດອກພີ່ນ້ອງ ມັນແບບ ແບບມັນຄາວ. ມັນຄາວແຫຼະ ມັນກໍແບບໄດ້ວ່າໄດ້ວັດໜຶ່ງຫັ້ນ ຈັກຊິ ມັນບອກບໍ່ຖືກ. ແມ່ນ. ແຕ່ວ່າຄັນເຮົາກິນເອງກໍກິນໄດ້ເນາະ. ໄດ້. ກິນໄດ້ ຄາວຢູ່ ແຕ່ວ່າກິນໄດ້. ໄດ້. ແກ້ວນ້ຳກໍໄດ້. ແຕ່ຖ້າເປັນໝູ່ກິນນີ້ກໍຄືເວົ້າຫັ້ນແຫຼະ. ໂດຍ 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 ຖ້າເຮົາກິນແບບວ່າອົມແກ້ວດຽວກັນຫັ້ນນະ ນີ້ກໍຈັ່ງວ່າຢູ່ພີ່ນ້ອງ ກໍແບບໜຶ່ງຢູ່. ກໍວ່າກັນໄປ. ແຕ່ວ່າເພິ່ນວ່າປາກໍມີປະໂຫຍດໄດ໋ ຜູ້ໃດບໍ່ກິນປາແລ້ວໂງ່ ເພິ່ນວ່າ. ແຕ່ວ່າອ້າຍຊິໂງ່ບໍ່ແນ່ ລາວກໍບໍ່ເຂົ້າໃຈຄືກັນ. ແຖວບ້ານຂ້ອຍເຂົາບອກວ່າ ຄັນໃຜບໍ່ມັກກິນໄຂ່ຫຼາຍກໍຄືອ້າຍເວົ້າ ເຂົາບອກວ່າໂງ່. ກິນໄຂ່ບໍ່? ໂດຍ. ໄຂ່ໄກ່ນີ້ບໍ່? ໂດຍ. ກ່ຽວບໍ່ໄຂ່? ແຕ່ວ່າໄຂ່ກໍມີປະໂຫຍດຫຼາຍຢ່າງເດ້. ໄຂ່ກໍໄດ້ ແຕ່ວ່າປານີ້ກໍມີປະໂຫຍດ ເປັນບາງປາເດ້. ໂດຍ ເວລາເຫັນຄົນໃນບ້ານບອກວ່າ ຮຽນບໍ່ເກັ່ງນີ້ແຫຼະ ເຂົາບອກວ່າ ບອກໃຫ້ກິນໄຂ່ບັກຫຼາຍໆ. ແຕ່ຂ້ອຍບໍ່ຮູ້ວ່າມັນຈິງຫຼືບໍ່. ມັນຈິງຫຼືບໍ່? ກິນໄຂ່ຕິເຮີ້ຍ ກ່ຽວຢູ່ບໍ່ໄຂ່ເນາະ? ຂ້ອຍບອກມັນບໍ່ກ່ຽວເນາະ ແລ້ວແຕ່ແບບເຮົາຊິຮູ້ຫຼືບໍ່ຮູ້ ຄືຊິແບບນັ້ນ. ກິນແລ້ວເດີ ຕາມສະບາຍແລ້ວເດີ ອ້າຍບໍ່ຕ້ອງວ່າຟ້າວອັນນັ້ນໂນ່ນນີ້. ຈະອີ່ມແລ້ວ. ເອີຍ ທ້ວງລະອີ່ມແຫຼະ. ກິນດົນແລ້ວເດ້. ກິນດົນແຫຼະ. ໂດຍ ແທ້ນ້ອງນຸ່ງຄືບໍ່ມາກິນນຳຊະນີ້? ກິນໝົດແລ້ວ. ເຂົາເຈົ້າກໍກິນແຕ່ເຂົາເຈົ້າໄປ. ໂດຍ. ໃຜວ່າງຍາມໃດກໍກິນຍາມນັ້ນແມ່ນບໍ່? ໂດຍ. ອັນນີ້ກໍຕຸກນ້ຳນ້ອງເພິ່ນແບບບໍ່ມີຝາປິດເລີຍ. ບໍ່ມີ. ໂພດໂພ ບໍ່ມີຈອກກໍແມ່ນເຈົ້າຍົກຄາກະຕຸກເລີຍ. ກະຕຸກນ້ຳມັນເຄື່ອງແມ່ນບໍ່ເນາະ? ໂດຍ. ນ້ຳມັນເຄື່ອງລົດ ນ້ຳມັນເຄື່ອງລົດໃຫຍ່ໃຊ່ໄໝ ຈາກລົດຍົນ ແລ້ວເຂົາເຈົ້າມາລ້າງເອົາ ພີ່ນ້ອງເອີຍ. ຄືເຫັນລຸງເຮີມຖາມວັນເກີດວັນຫຍັງ ເຈົ້າບອກແນວໃດ? ອ້າຍໄດ້ຍິນຄ່າວໆວ່າ ເປັນວັນເສົາ. ວັນເສົາບໍ່? ເຈົ້າເກີດວັນເສົາ? ໂດຍ. ເກີດວັນທີ 20 ບໍ່? ແລ້ວບໍ່ ແລ້ວອ້າຍ ແລ້ວແບບເຈົ້າເວົ້າວ່າ ມີຄົນສົ່ງເຄ້ກມາໃຫ້ເປົ່າທາງມືຖືບໍ່? ໂດຍ. ມັນເປົ່າແບບໃດວະ? ກໍແບບເຮົາເຮັດຄືກັບເປົ່າຫັ້ນ ກໍໝູ່ກໍເປັນຄົນເປົ່າອີກ. ເຂົາສົ່ງຮູບເຄ້ກນີ້ມາໃຫ້ເປົ່າ. ໂທມາ. ໂທຄໍມາ. ໂດຍ ໂທວິດີໂອແບບເຮັດເປັນກຸ່ມໄວ້ແລ້ວແບບນີ້ລະ. ເຮີ້ຍ. ເອົາຂະໜົມແບບຄືກັບເຄ້ກ ແລ້ວກໍເອົາທຽນປັກໄວ້ ແລ້ວກໍ ເປົ່າອະເດ. ໂດຍ ແບບ ເປົ່າຮູບມັນຊື່ໆບໍ່ ຫຼືວ່າເຄ້ກແທ້? ບໍ່ແມ່ນ ແບບເປັນຂະໜົມອີ່ຫຍັງກໍໄດ້ ຄືກັບເຄ້ກຫັ້ນນະ ມີແຕ່ຈູດທຽນເນາະ. ຈູດທຽນໃສ່. ໂດຍ. ແລະເປົ່າ. ເປົ່າຜ່ານມືຖື. ໂດຍ. ແຕ່ວ່າເຄ້ກແທ້ນີ້ເຈົ້າບໍ່ເຄີຍເປົ່າຈັກເທື່ອ. ມີແຕ່ໝູ່ໂທມາຂໍວິດີໂອແບບນີ້ລະ ຕັ້ງເປັນກຸ່ມໄວ້. ອ້າຍກໍຫາກໍຊິໄດ້ຍິນນີ້ນະ. ບໍ່ແມ່ນຮູບບໍ່? ບໍ່ແມ່ນ ເປັນຂະໜົມ. ແຄ່ວ່າຂະໜົມອີ່ຫຍັງກໍຊ່າງເຖາະ ຂະໜົມອ່ອນໆ ຂະໜົມໄຂ່ ຂະໜົມອີ່ຫຍັງເປັນໃຈກໍຢ່າ. ໂດຍ. ເຂົາເຈົ້າເອົາທຽນມາປັກໃສ່ ໂດຍ. ແລ້ວມີກຸ່ມໝູ່ກັນ ແລ້ວໂທຄໍເຂົ້າມາຮອດມື້ວັນເກີດເຈົ້າບັດນີ້ ຮ້ອງເພງບັດນີ້. ໂດຍ. Happy birthday Happy birthday ກະ ແລ້ວກໍເປົ່າ ເຈົ້າກໍເປົ່າຜ່ານມືຖືໃສ່ ຟິວ ແລ້ວໝູ່ກໍເປົ່າໃຫ້ ແລ້ວກໍເອົາລົງຮູບ. ແຄ່ຫັ້ນກໍດີໃຈລະ. ໂດຍ ດີໃຈແລ້ວ. ພີ່ນ້ອງເອີຍ ຄັນໄດ້ເປົ່າເຄ້ກຈັກເທື່ອໜຶ່ງນີ້ ຄືຊິມີແຮງ ຄືຊິດີໃຈເນາະ. ພີ່ນ້ອງເອີຍ ຄັນສົມມຸດວ່ານ້ອງໄດ້ເປົ່າເຄ້ກອີ່ຫຍັງກ້ອນໃຫຍ່ໆຈັກເທື່ອ ແມ້ແຕ່ອ້າຍເອງນະ ກໍຍັງບໍ່ໄດ້ເປົ່າເດ້ ບໍ່ແມ່ນວ່າເຈົ້າເດ້. ອ້າຍກໍບໍ່ໄດ້ເປົ່າເຄ້ກຄືກັນບໍ່? ຄືກັນ ມີແຕ່ເມຍເຄີຍເອົາຂະໜົມເຄ້ກໃຫ້ແຫຼະ ໃຫ້ກ້ອນນ້ອຍໆ ຄືເຈົ້າເວົ້າຫັ້ນແຫຼະ ສຽບໃສ່ ເປົ່າ ແລ້ວກໍມີແຮງລະ. ພີ່ນ້ອງເອີຍ ບໍ່ໄດ້ເຄີຍຈັດວັນເກີດຄືກັນ ອ້າຍກໍໄດ້ ພີ່ນ້ອງເອີຍເນາະ. ແລ້ວກໍໄດ້ເຫັນແຕ່ໝູ່ຫັ້ນແຫຼະ ໄດ້ໄປແຕ່ຮ່ວມງານວັນເກີດໝູ່ຫັ້ນແຫຼະ. ໂດຍ. Happy birthday to you. Happy birthday ມີວັນເກີດແລ້ວບໍ່? to you. Happy birthday, happy birthday, happy birthday to you. ສຸກສັນວັນເກີດຍ້ອນຫຼັງເດີ. ຂອບໃຈ. ນ້ຳຕາຊິໄຫຼແລ້ວວ່າ. ດຽວ ໂອ້ ມັນມີອີ່ຫຼີບໍ່? ບໍ່ແມ່ນຝັນຕິ? ໄຫ້ແລ້ວພໍດີບາດນີ້. ຕັ້ງກ້ອງໄວ້ເຈົ້ານະ ມາຂ້າງນ້ອງເພິ່ນນະ ມາ. ຕາໄຫຼແລ້ວບາດນີ້. ຍັງບໍ່ຕູນ ແມ່ນຫຍັງ ຄືຫຍັງນີ້ ກຳລັງເວົ້າເລື່ອງເຄ້ກຢູ່. ຄືຈັ່ງວ່າບໍ່ມີຜູ້ອັນຊື້ເຄ້ກຊື້ຫຍັງມາໃຫ້ ກະຊິຊື້ມາໃຫ້ນ້ອງເພິ່ນເປົ່າວ່າ. ເມື່ອຍຟັງແຫຼະ ເມື່ອຍຟັງແຫຼະ. ເອົາ ຍາມໃດກໍມີແຕ່ວ່າສົ່ງຮູບເຄ້ກມາ ສຸກສັນວັນເກີດເດີສ່ຽວ ສຸກສັນວັນເກີດເດີໝູ່ວ່າ ຫັ້ນນະ. ກໍໄດ້ເອົາຂອງແທ້ໂລດແຫຼະໃຫ້ໄປ. ດີໃຈແຮງ ບໍ່ໄດ້ເລີຍ. ໂອ້ຍ ນ້ຳຕາຄໍເວົ້າລະບາດນີ້. ເອົາ ດຽວຕັ້ງໃຈດີໆກ່ອນນ້ອງ ຕັ້ງໃຈດີໆກ່ອນ. ດຽວ ແບບຕົກໃຈໝົດເລີຍ ຕົກໃຈໝົດເລີຍ. ບໍ່ຄິດວ່າມັນຊິມີແບບມື້ນີ້. ເນາະ ເອົາ ຂໍອະນຸຍາດເດີ ຢູ່ຂ້າງໆ ຈັກໜ້ອຍເດີ. ດຽວພໍດີມາຂ້າງໆ ຈັກໜ້ອຍ. ເຮີ້ຍ ມັນເປັນແນວໃດຄວາມຮູ້ສຶກ? ແບບດີໃຈແຮງ ແບບໃຈເຕັ້ນຕຸກໆ ຢູ່. ດຽວ ເອົາ ເນາະ ຢ່າສູ່ໄຫ້ເດີເຮີ້ຍ ເຫັນວ່າກໍໄດ້ ມາເປັນເຈົ້າພາບ ມາ ມາ ໂອ້ຍ ກໍບໍ່ມີຫຍັງຫຼາຍມັນກັນ. ຢັນກ້ອງຕົກກັບແຮງດຽວນີ້ຮະ. ໂອ້ຍ ເບິ່ງ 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 ຂ້ອຍນະ ບໍ່ ຢູ່ນຳກັນ ຢູ່ນຳກັນແຫຼະ ຢູ່ນຳກັນ ໄດ້ແລ້ວ ໄດ້ ຂ້ອຍປ່ຽນມຸມມັນແລ້ວ ປ່ຽນມຸມມັນແລ້ວ ໄດ້ແລ້ວ. ໂອ້ຍ ຢ້ານເດ້ພີ່ນ້ອງເອີຍ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເອົາ ບໍ່ໄດ້ມີຫຍັງຫຼາຍດອກ. ເອົາອອກອັນນີ້ກ່ອນບໍ່? ມາ ມາ ກໍໄດ້ແຕ່ອອກກັນກໍໄດ້. ອ່ານມາດູ ອ່ານເປັນບໍ່? ອ່ານບໍ່ເປັນ. ອ່ານໃຫ້ຟັງແດ່ຕູ້. ນ້ອງປ໋ອບຫັ້ນແຫຼະ ເຂົາເຈົ້າຂຽນວັນທີໃສ່ພ້ອມ ແຕ່ວ່າບໍ່ແມ່ນ ລືມບອກວ່າບໍ່ຂຽນວັນທີກໍໄດ້. ວັນທີ 26 ເນາະ. ເອີ ມື້ນີ້ເດ້ ມື້ນີ້. ໂດຍ. ເພາະອ້າຍຊື້ມາມື້ນີ້. ເປັນຂອງມື້ນີ້ເນາະ. ເອີ ແມ່ນໆ. ແຕ່ວ່າວັນເກີດນັ້ນບໍ່ແມ່ນເນາະ ວັນທີ 26. ຮູ້ສຶກຈັ່ງໃດ? ຮູ້ສຶກດີໃຈ ແບບບໍ່ເຄີຍມີແບບນີ້ ແລ້ວແບບໃຈແບບມັນເຕັ້ນແບບຕຶບໆ ຕຶບໆ ເລີຍ. ໂດຍ. ໂອເຄ ແບບນ້ຳຕາຊິໄຫຼເລີຍ. ໄຫຼແລ້ວແຫຼະ ມັນຢາກໄຫຼກໍໄດ້. ເຮັດໄດ້ ໄດ້ຢູ່ຕິ ຄັ້ງແລກໃນ ອາ ຊິຄາຫຍັງ ເຈົ້າຢາກໄຫ້ເຈົ້າກໍໄຫ້ໂລດ. ໂດຍ. ເອີ ນ້ຳຕາແຫ່ງຄວາມດີໃຈເດ້. ມັນບໍ່ມີຕັ້ງແຕ່ ເກີດມາໃຫຍ່ມາ ບໍ່ມີຜູ້ຊື້ເຄ້ກມາໃຫ້ເປົ່າແນວນີ້ບໍ່? ໂດຍ ຍັງບໍ່ເຄີຍມີເທື່ອ. ມາກະໄດ້ ຫາກະໄດ້ເປົ່າມື້ນີ້ແຫຼະ. ໂດຍ ດີໃຈ ຕ້ອງຂອບໃຈອ້າຍ ແລ້ວກະອ້າຍຜູ້ນີ້ນຳເດີ. ໂດຍ ໂດຍ ອ້າຍຕູນ. ໂດຍ ຂອບໃຈເບົາຕູນ ແລະ ທາງເບົາລີນຳ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ເພາະອ້າຍກະເຄ້ກມັນກະກ້ອນບໍ່ໃຫຍ່ບໍ່ເຕດອກ ໂດຍ ເດີ ກ້ອນນ້ອຍໆນີ້ແຫຼະ. ສ່ຳນີ້ກະດີໃຈແລ້ວ. ເພາະອ້າຍໄດ້ຍິນເຈົ້າເວົ້າວ່າບໍ່ເຄີຍເປົ່າຈັກເທື່ອເດ້. ໂດຍ ແລ້ວກະຢາກໃຫ້ຊີວິດເຈົ້າມັນມີຄືໝູ່ຫັ້ນນະ ໃຫ້ພໍ້ ໂດຍ ພໍ້ແນວບໍ່ເຄີຍພໍ້ ໃຫ້ມັນມີແຕ່ສິ່ງດີໆຊະບັດນີ້ເນາະ. ໂດຍ ເລື່ອງທີ່ຜ່ານມາກະແນວໃດມັນບໍ່ດີກະໃຫ້ມັນຜ່ານໄປ. ໂດຍ ຕໍ່ ໄປນອກບ້ານນີ້ ໂທມາບ້ານ ແປັບໜຶ່ງເດີ ບໍ່ ໄດ້ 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 ຫຼືວ່າເຈົ້າລົງຮັບກ່ອນກໍໄດ້ ບໍ່ເປັນຫຍັງ. ໂອເຄ ແປັບໜຶ່ງເດີ ມີນຳພໍ່ຊຽງໂທມາ. ໄດ້ ໄດ້ ຫຼືຮັບກ່ອນກໍໄດ້ ເປັນຫຍັງ ຮັບເບິ່ງດູ. ໂດຍ ພໍ່ຊຽງ ເຈົ້າ ພໍດີຢູ່ກັບເບົາດີຢູ່ຕອນນີ້. ເອົ້າ ຍັງບໍ່ມີໃຜຢູ່ບໍ່? ມີຫຍັງເກາະ? ຈັກໜ້ອຍເດີຊັ້ນເດີ ພໍດີທາງເບົາດີຖ່າຍຄລິບຢູ່ ແປັບດຽວ. ໂອ້ ໂອເຄ ໂອເຄ ຊັ້ນຈັກໜ້ອຍ ຈັກໜ້ອຍ. ໂດຍ ເຈົ້າ ເຈົ້າ. ເພິ່ນເມືອເຮືອນບໍ່? ເມືອເຮືອນ. ໂອ້ຍເນາະ ມື້ນີ້ເພິ່ນເມືອ. ເປີດກໍຄືຢູ່ແລ້ວວະ. ໃຜກໍບໍ່ເຫັນໄປເປີດ ມີໃຜຢູ່ບໍ່ວະ? ເຫັນລຸງເຮີມບໍ່ທັນໄດ້ມາຕາມເພິ່ນເນາະ. ກະອ້າຍນີ້ແຫຼະເປັນຄົນຊື້ມາ ແລ້ວກະເລີຍຫາ ກະເພິ່ງກັນນີ້ແຫຼະ ນຳກັນນັ້ນແຫຼະ ຫາບ່າວຕູນເພິ່ນເຮັດ ໂດຍ ເປົ່າຂຶ້ນມາໃຫ້ແດ່ວ່າ ເພາະວ່າຄັນເບົາລີມາຜູ້ດຽວກໍຈັກຊິຫາໃຜ. ໂດຍ ໂດຍ ກະເຮັດພໍໄດ້ໃຫ້ເຈົ້າເປົ່າ ອາດຈະເອົາເປັນຍ້ອນຫຼັງກໍແລ້ວກັນເນາະ. ໂດຍ ຍ້ອນຫຼັງວັນເກີດປີທີ່ແລ້ວ. ໂດຍ ຄັນວ່າຊິປີນີ້ມັນພັດຍັງບໍ່ທັນຮອດເດ້. ໂດຍ ເດືອນ 8 ແຕ່ວ່ານ້ອງເພິ່ນເກີດເດືອນດຽວກັບເບົາລີ ເກີດເດືອນດຽວກັນ ເດືອນ 8 ຄືກັນ. ແມ່ນໆ. ບອກຍັງບໍ່ຖືກເລີຍ ຕື່ນຕັນໂພດ. ແບບດີໃຈແຮງ ດີໃຈແຮງ. ອ້າຍກະໃນຖານະອ້າຍກໍແລ້ວກັນເນາະ ອ້າຍທີ່ເປັນສະພານບຸນມາຊ່ອຍຊຸມເຈົ້າ ກະ ໂດຍ ນັບຖືຮັກແພງເດີນ້ອງເດີ. ໂດຍ ກະເຫັນອ້າຍກໍໄປຫຼາຍໆເຂດ ຖ້າເຂດໃດມັນແບບ ຄືຍົກຕົວຢ່າງເຂດສາວແຕວຊະ ໂດຍ ເຂດໜຶ່ງທີ່ອ້າຍເຄີຍຊ່ອຍມາ ຄືແບບ ໂດຍ ເຈົ້ານີ້ແຫຼະ ອ້າຍກໍເຄີຍຖາມເພິ່ນ ເພິ່ນກໍບໍ່ເຄີຍເປົ່າຈັກເທື່ອ ອັນນັ້ນກໍໄດ້ ແບບກະວົນກະວາຍ ແບບວ່າຄັ້ງແລກໃຊ່ຢາກຂໍເປົ່າເຄ້ກກ້ອນບໍ່ໃຫຍ່ກໍຢ່າ ກ້ອນນ້ອຍໆກໍໄດ້ວ່າຊັ້ນ. ອ້າຍກໍຊື້ໄປໃຫ້ ເຊີໄພຣສ໌ເພິ່ນກໍໄຫ້ນ້ຳຕາແຕກນ້ຳຕາເຕັນ ອັນນັ້ນກໍໄດ້ ກໍບໍ່ຕິເນາະ. ແມ່ນ ຄືວ່າແບບມັນ ແມ່ນໆ ຕັ້ງແຕ່ນ້ອຍຈົນໃຫຍ່ແຫຼະ ແມ່ນ ມັນບໍ່ມີແບບຊີ້ຫັ້ນນະ. ແມ່ນ ແລ້ວມື້ໃດມື້ໜຶ່ງພັດຄືຈັ່ງຊີ້ລະ ທີ່ຜ່ານມາ ຜ່ານວັນເກີດມາພັດບໍ່ເຄີຍເປົ່າຈັກເທື່ອ 20 ປີ ມີແຕ່ໝູ່ສົ່ງສະຕິກເກີ ຫຼືວ່າຂຽນໂນ້ນນີ້ມາໃຫ້ ໂດຍ ສຸກສັນວັນເກີດເດີໝູ່ຕິ. ໂດຍ ແຕ່ວ່າບໍ່ມີແບບວ່າຖືເຄ້ກມາໃຫ້ເປົ່າແບບເປັນໆແນວນີ້ເນາະ. ໂດຍ ຍັງບໍ່ເຄີຍມີ ໂທຄໍກັນ ຕາມນ້ອງເພິ່ນເວົ້າໃຫ້ຟັງກີ້ນີ້ ໂທຄໍກັນແລ້ວເປົ່ານີ້ນະ ຜ່ານມືຖືນີ້ນະ. ໂດຍ Happy birthday ໄປເລີຍ ນັ້ນເລີຍ. ຂ້ອຍກໍຫາກໍຊິໄດ້ຍິນນີ້ແລ້ວ ດີລະ ອີ່ຫຼີ ເປົ່າເຄ້ກ ເປົ່າເຄ້ກຜ່ານມືຖື ມືຖື ເປົ່າແບບນີ້. ໂອ້ ນີ້ກໍເປັນເນາະ ນີ້ເອີຍ ຄັກລະ ອັນນີ້ແຫຼະ ຫາບ່ວງມາ ຂໍອະນຸຍາດແດ່ ຂ້ອຍລົງໄປເອົາໃຫ້ ເອົາບ່ວງນີ້ແລ້ວນະນີ້ ເອົານີ້ເລີຍບໍ່? ມັນສີຂາວ ມັນສີຂາວບໍ່? ມັນມີມີດ ມີບ່ວງ ມີຫຍັງ. ຈັກແລ້ວ ຢ້ານວ່າລົບກວນເຈົ້າຫຼາຍໂພດ. ໄດ້ ໄດ້ ບໍ່ເປັນຫຍັງ. ໂອ້ຍ ດີໃຈນຳລະ. ຕ້ອງຂອບໃຈອ້າຍອີກເທື່ອໜຶ່ງເດີ. ບໍ່ເປັນຫຍັງ ດີໃຈ ດີໃຈນຳ. ຢາກໃຫ້ເຈົ້າມີ ເພາະວ່າ FC ຫຼາຍຄົນກໍບາບແຫຼະ ຢາກໃຫ້ມີແຕ່ຄວາມສຸກຊະ. ເບິ່ງເຈົ້າເສົ້າໆ ເບິ່ງຄືຂາດອີ່ຫຍັງຈັກຢ່າງຫັ້ນນະ. ອ້າຍກໍຖືວ່າມັນກໍຄືອ້າຍເວົ້າລະ ບໍ່ແມ່ນກ້ອນໃຫຍ່ກ້ອນເຕດອກ ແຕ່ວ່າມັນກໍເປັນນ້ຳໃຈ ຢາກຊື້ມາໃຫ້ນະ ແຄ່ນີ້ ຊື້ມາໃຫ້ເປົ່າ ມີຄວາມສຸກແລ້ວ. ໂອເຄ ໂອເຄ ດຽວຊິໃຫ້ລອງຊິມເບິ່ງ ດຽວຊິໃຫ້ລອງຊິມເບິ່ງ ແຕ່ເຊື່ອວ່າເຈົ້າກິນບໍ່ເບິດດອກ ແລ້ວກໍໃຫ້ແບ່ງນ້ອງແບ່ງນຸ່ງໄປ. ໂດຍ ກິນ ເຄີຍກິນຢູ່ຕິ? ໂອເຄ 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 ດຽວໃຫ້ບ່າວຕູນເອົານັ້ນມາ. ຊຸມອ້າຍເອງກໍບໍ່ໄດ້ຕ່າງຈາກເຈົ້າດອກ ຢູ່ບ້ານກໍ ອ້າຍກໍຢູ່ບ້ານນອກບ້ານນີ້ຄືກັນ ໃຫຍ່ມາກໍແບບນີ້ແຫຼະ. ທຳອິດກໍໄດ້ ກໍບໍ່ໄດ້ເຄີຍຮູ້ຈັກວ່າຈັດວັນກົງວັນເກີດດອກ ກໍບໍ່ໄດ້ເຄີຍເປົ່າຄືກັນ ຄືອ້າຍເວົ້າໃຫ້ເຈົ້າຟັງຫັ້ນແຫຼະ. ແຕ່ວ່າດຽວນີ້ກໍໂລກມັນພັດທະນາໄປແມ່ນບໍ່ ມັນກໍເລີ່ມມີຈັດ ແຕ່ກ່ອນກໍບໍ່ໄດ້ມີແມ່ນບໍ່? ໂດຍ ບໍ່ມີ. ກໍຄຳວ່າຈັດວັນເກີດວັນເກດນີ້ ບໍ່ຮູ້ຊ້ຳ. ແມ່ນ ເຮົາບໍ່ຮູ້ຊ້ຳ ແຕ່ວ່າດຽວນີ້ເຂົາເຈົ້າກໍພັດທະນາມາ ບາງຄົນກໍແບບຈັດແບບຍິ່ງໃຫຍ່ອະລັງການອີ່ຫຼີຫຼໍໄດ໋ ວັນເກີດ ແບບເບິດເງິນເປັນເທົ່າໃດກໍຍອມ ແບບຈັດວັນເກີດໃຫ້. ເຫັນຢູ່ໝູ່ເປັນຄົນຈັດ ແຕ່ເຂົາບໍ່ໄດ້ຊວນ ໝູ່ແບບເປັນໝູ່ບໍ່ແມ່ນຄົນບ້ານດຽວກັນ ແບບແຕ່ວ່າສະໜິດກັນ ແຕ່ວ່າເຂົາຈັດແບບບໍ່ໄດ້ຊວນ ເຮົາກໍບໍ່ກ້າໄປ. ຄືບໍ່ໄປແລ້ວ ເພິ່ນບໍ່ເຊີນເນາະ. ໂດຍ. ເອົ້າ ຄືບໍ່ເຊີນ? ກໍບໍ່ຮູ້ຄືກັນ ແລ້ວເພິ່ນມາອີກ ແບບເພິ່ນເຫັນເຮົາອີກ ແລ້ວແບບຫຼິ້ນນຳກັນແບບນີ້ເດ້ ຫຼືວ່າເຈີກັນຢູ່ຄົວ ມັກໄປຄົວ ໝູ່ກໍຊິບອກວ່າລືມ ຂ້ອຍກໍບອກວ່າບໍ່ເປັນຫຍັງ. ຄືຫຍັງເກາະ? ລືມ. ລືມ ອໍ ລືມຊວນເຈົ້າ. ໂດຍ. ເຈົ້າຮູ້ສຶກຈັ່ງໃດ? ກະແບບຮູ້ສຶກນ້ອຍໃຈຢູ່. ນ້ອຍໃຈ ເສຍໃຈຢູ່ເນາະ. ໂດຍ ຄິດວ່າຈັກໝູ່ຜູ້ອື່ນເຈົ້າຄືຮູ້ ຄືບໍ່ລືມ. ໂດຍ ແຕ່ວ່າຕ້ອງລືມຂ້ອຍຜູ້ດຽວນຳ. ເຈົ້າຄິດວ່າເພາະຫຍັງລະ ເພິ່ນຈັ່ງບໍ່ເຊີນເຈົ້າ? ເພາະວ່າເຮົາຈົນນີ້ ຄິດແບບນີ້ຊະ ກໍແບບວ່າກໍເລີຍຕີຫ່າງນຳເພິ່ນ ຈົນຮອດຊຸມື້ນີ້ ກໍບໍ່ໄດ້ຄົບກັນເລີຍບັດນີ້. ໂດຍ ອອກມາແລ້ວ ຄ້າຍໆເໝືອນໃນລະຄອນສັ້ນເຂົາຫຼິ້ນໃຫ້ເບິ່ງຫັ້ນເນາະ. ໂດຍ ແບບວ່າຄົນຈົນລະບໍ່ໃຫ້ຮ່ວມພານຳ ບໍ່ໃຫ້ຮ່ວມພາເຂົ້ານຳ. ໂດຍ ບໍ່ໃຫ້ໄປສັງສັນນຳນະ. ໂດຍ ຕ້ອງມີແຕ່ຄົນມີຖານະແດ່. ໂດຍ ຈັ່ງເຊີນໄປຮ່ວມນຳກັນນະ. ມັນກໍເປັນ ຢ້ານບໍ່ດີ. ທີ່ແລ້ວຂ້ອຍເຂົ້າກະ ກໍຢ້ານແຕ່ມັນອັນນັ້ນ ຢ້ານແຕ່ມັນຕົກ. ໂອເຄ ຄຶ້ມລົງໃຫ້ກໍພໍແຮງອີກ ອັນກ້ອງເຮົານັ້ນກໍໄດ້. ໂອ້ຍ ເອົາ ອັນນີ້ຊິເປັນບ່ວງ ບ່ວງ ຕັດບໍ່ ຫຼືວ່າແນວໃດ? ແລ້ວແຕ່ເຈົ້າເຮັດເລີຍ ຕັດເອົາເນາະ ແລ້ວແຕ່ເຈົ້າເລີຍ. ເອົາ ລອງເບິ່ງ ລອງເບິ່ງ. ອັນນີ້ບໍ່ເຮີ້ຍ ມັນມີມີດມັນບໍ່? ມີຢູ່ບໍ່? ມີບໍ່? ມີແຕ່ບ່ວງພໍດີ. ຫຼືວ່າຕັກກິນເລີຍບໍ່ນ້ອງ? ແລ້ວແຕ່ເຈົ້າເດີ. ກິນນຳກັນບໍ່? ບໍ່ ບໍ່ກິນ. ພໍແລ້ວ ນີ້ກໍເບົາຫວານຂຶ້ນແລ້ວ. ຍອມແລ້ວ ຈະແລ້ວບໍ່ຕູນ? ຍອມແລ້ວ ບໍ່ດີ. ເອົາ ນີ້ ບ່ວງ ກັນເອງກໍຈະຕັກໂລດກໍໄດ້. ແລ້ວນ້ອງ ໃຫ້ນ້ອງຈະມາຕັກກິນມາແຫຼະ ຄັນວ່າບໍ່ ເຈົ້າຊິມເບິ່ງກ່ອນ. ເອົາທຽນອອກກ່ອນເດີ. ກິນທຽນພໍແຮງເດ້ເນາະ. ໂອ້ ຈູດທຽນຈົນກິນວະ. ຖ້າຢູ່ກໍມັນນີ້. ແຊບ. ຕຽມໄວ້ໃຫ້ຢູ່ເດ້ພີ່ນ້ອງເອີຍ. ບໍ່ຕູນຈູດແລ້ວຈູດອີກ ມັນລົມກ່ອນນີ້ນະ. ມັນລົມບໍ່ດີ. ຂ້ອຍກໍເບິ່ງຢູ່ຍາມໃດຊິຂຶ້ນມາວະ ບໍ່ຂຶ້ນມາຈັກເທື່ອ. ຈູດຈັດໆຢູ່. ໂອ້ຍ ບາດນີ້ວ່າຊິບໍ່ໄດ້ເຊີໄພນ້ອງເພິ່ນຊະເນາະ ບາດນີ້ວ່າ. ລົມກໍບັງແຮງໆ. ມັນລົມເດ້ ມືຂັງເອົາວ່າຊັ້ນ ເຫັນບໍ່ ມັນຂຶ້ນມາລັບດອກໜຶ່ງ. ຊິມເບິ່ງ ມັນມີໄສ້ມັນບໍ່? ເຂົ້າເລິກໆເບິ່ງ. ເຂົ້າເລິກໆ ມີແຫຼະ ຕ້ອງ ມັນມີໄສ້ມັນເດ້. ມີຢູ່. ເປັນຈັ່ງໃດລົດຊາດ? ແອມ ແອມ ແອມ. ແຊບ ແຊບ. ນ້ອງປັອບຢ່າງດີເດ້ ເດ້ ຊື້ ນີ້ດິ ປັອບ ປັອບ. ນັ້ນແຫຼະ ເອົານັ້ນແຫຼະ ນ້ອງເອີຍ ເຮັດບ່ວງມັນນະ ອັນມີດມັນນະ. ເດ້ ໃສ່ມັນ ພອນ. ເອົາໃຫ້ນ້ອງ ໃຫ້ນ້ອງກິນ ໃຫ້ນ້ອງກິນ ກິນມາລູກ ກິນກ່ອນ ຄ່ອຍໆກິນ. ແລ້ວກໍເຈົ້າໄປແບ່ງກັນຫັ້ນແຫຼະ ເພາະອ້າຍຊຸມໃໝ່ກໍບໍ່ໄດ້ກິນດອກ. ຊື້ມາໃຫ້ຊື່ໆ ກິນເນາະ. ກິນແຊບໆ. ກໍແຄ່ນີ້ແຫຼະ ບໍ່ມີຫຍັງຫຼາຍນ້ອງເອີຍ. ກໍຕອນແລກນະກໍຊິເມືອແລ້ວແຫຼະ ແຕ່ກໍເລີຍມີໂອກາດກໍເລີຍເອົາເຄ້ກມາໃຫ້ນ້ອງເພິ່ນເປົ່າກ່ອນວ່າຊັ້ນ ໃຫ້ເຕີມເຕັມອີ່ຫຍັງທີ່ມັນຂາດໄປນະ ຫຍັງພໍໃຫ້ມັນມີຊີວິດຊີວານຳບ້ານນຳເມືອງໝູ່ແດ່. ວ່າໄດ້ຍິນຕອນນ້ອງເພິ່ນເວົ້າມື້ຄ່ຳນີ້ດອກ ລຸງຮືມຖາມວ່າ ເບົາລີກໍນັ່ງຟັງຢູ່ວ່າໂທຄໍກັນ ເປົ່າຜ່ານໂທລະສັບ ກໍເລີຍຕຳໃຈ ເພິ່ນວ່າ ໂອ້ໂຫ ຂະໜາດນັ້ນເລີຍເຫຼືອ? ເພາະວ່ານ້ອງເພິ່ນນີ້ຈື່ວັນເກີດເດ້ ຈື່ວັນເກີດຕົວເອງຄັກແນ່ຢູ່. ບາງຄົນບັດບໍ່ຈື່. ໂດຍ. ວັນເກີດນີ້ຖາມວ່າສຳຄັນບໍ່? ກໍສຳຄັນຢູ່ໃດ໋ ສຳຄັນສະຖານທີ່ເກີດພ້ອມ. ເຈົ້າເກີດຢູ່ໃສ? ເກີດຢູ່ບ້ານໂພນໄຮ. ບ້ານໂພນໄຮ. ໂດຍ. ທາງໃດບ້ານໂພນໄຮ? ເຂົາວິລະບໍ່? ທາງແວ່ເຂົາວິລະຫັ້ນແຫຼະ. ບ້ານພໍ່ເຈົ້າ? ເປັນແບບພໍ່ກັບແມ່ຂ້ອຍແບບຢູ່ພຸ້ນເດ້ ແບບເມຍຂ້ອຍຢູ່ພຸ້ນ ແລ້ວກໍຍ້າຍມາຢູ່ນີ້ ຂ້ອຍກໍບໍ່ຮູ້ຄືກັນ. ໄປຢູ່ນຳໃຜຢູ່ພຸ້ນ? ແຕ່ກີ້ຫັ້ນເຮືອນເຂົາເຈົ້າຢູ່ພຸ້ນ ແບບຢູ່ບ້ານສະເຫວດ ແລ້ວກໍຍ້າຍຈາກບ້ານສະເຫວດ ແລ້ວມາຢູ່ໂພນໄຮບໍ ຄືຊິປະມານນັ້ນແຫຼະ. ທາງໃດເດ ໂພນໄຮ? ເຂົາວິລະ. ໄກເຕີບບໍ່? ກະໄກເຕີບ ຈາກຕົວເມືອງເຊໂປນນີ້ຢູ່ ກະຍັງເມືອງເຊໂປນຢູ່ ຍັງບໍ່ຮອດວິລະ. ເອົາ ບໍ່ທັນຮອດວິລະຊ້ຳ. ຍັງບໍ່ທັນ ແຕ່ວ່າທາງເຂົ້ານະ ຄວາມໝາຍ ທາງເຂົ້າເດ້. ຍັງບໍ່ຮອດເຂດວິລະ. ເຄີຍເຂົ້າບໍ່ຄັ້ງໜຶ່ງ ວັນໂພນໄຮ ໂພນໄຮນີ້? ບ້ານວັງຄວາຍວັງຫຍັງ ເຈົ້າຮູ້ຈັກບໍ່? ຮູ້. ເລີຍໄປໄກບໍ່? ໄປອີກ ໄປອີກໜ້ອຍໜຶ່ງ. ບ້ານວັງຄວາຍເຄີຍໄປຢູ່. ໂອເຄ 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 ເກີດຢູ່ຫັ້ນເນາະ. ໂດຍ. ເພາະວ່າຕາມຫຼັກການແລ້ວເພິ່ນວ່າເຮົາເກີດຢູ່ສະຖານທີ່ໃດບ້ານໃດນະ ບໍ່ໃຫ້ລືມ. ໂດຍ. ເປັນສະຖານທີ່ທີ່ເຮົາຄວນລະລຶກເຖິງເນາະ ຕະຫຼອດຊີວິດເພິ່ນວ່າຫັ້ນນະ. ພີ່ນ້ອງ ກະນັ້ນແຫຼະ ແຮັບປີ້ເດີ. ໂດຍ. ແຮັບປີ້ກັບຊີວິດ ບໍ່ໃຫ້ຄຽດຫຍັງຫຼາຍເດີ. ກໍບໍ່ໄດ້ມີແນວຄຽດປານໃດຕິເຈົ້າ ຄຸມື້ນີ້ກໍໄດ້? ກໍບໍ່ຄ່ອຍມີຫຼາຍປານໃດ. ບໍ່ຄ່ອຍມີຫຼາຍປານໃດ. ໂດຍ. ຄັນໃຫ້ຄຽດດີໆ ແບບວ່ານອນວ່າງໆ ນອນໄດ້ຄິດມາ ໄດ້ຄິດເລື່ອງຫຍັງ ຄຽດເລື່ອງຫຍັງແຮງໆແດ່? ແບບຄຽດເລື່ອງກັບເຮືອນນີ້ແຫຼະ ເພາະວ່າໄມ້ແບບນີ້ ແບບເຮົາຢຽບມັນກໍຊິຫັກໆແດ່ໜ້ອຍໜຶ່ງ. ຄຽດເລື່ອງທີ່ພັກອາໄສເນາະ. ໂດຍ. ເພາະວ່າມັນກໍໜ້າຝົນແລ້ວ. ໂດຍ. ກັບເຂົ້າ ຢ້ານເຂົ້າໝົດນຳ. ຢ້ານບໍ່ມີເຂົ້າກິນ. ໂດຍ. ກະຄືຊ່ວງນີ້ກະຊຸມອ້າຍມາຢູ່ ເລື່ອງແນວຢາກແນວກິນກະຊິພໍມີເລື້ອຍໆຢູ່ເດີນ້ອງເດີ. ໂດຍ. ແຕ່ວ່າຄັນຊຸມອ້າຍໄປແລ້ວກະ ອ້າຍກະບໍ່ຮູ້ນຳຕອນນີ້. ໂດຍ. ຊ່ວງນີ້ທີມງານຍັງວົນວຽນມາຫາເຈົ້າ ແລະແນວຢາກແນວກິນກະພໍມີ ບາງຄົນກະຕິດໄມ້ຕິດມືມາຜູ້ເລັກຜູ້ນ້ອຍນະ. ໂດຍ. ແຕ່ກະພໍໄດ້ຢາກໄດ້ກິນຢູ່ເດີ. ໂດຍ. ແຕ່ວ່າກະຕໍ່ໄປອ້າຍກະບໍ່ຮູ້. ຈຸອ້າຍຊິເມືອບໍ່? ຮະ? ເມືອໃສ? ເມືອແບບເມືອເຮືອນຈຸອ້າຍເລີຍນະ. ເອີ ອ້າຍກໍເມືອ ເມືອ. ໂດຍ. ເມືອດົນບໍ່? ກໍແລ້ວແຕ່ ຄືອ້າຍນີ້ກໍບາງທີກໍເປັນເດືອນເພື່ອຈະໄດ້ຂຶ້ນມາ. ໂດຍ. ແຕ່ວ່າກໍແລ້ວແຕ່ງານ ແລ້ວແຕ່ມີງານ. ໂດຍ. ບາງ ຄັນມີງານກໍມາເລື້ອຍຢູ່ ແຕ່ວ່າຄັນອ້າຍເມືອກໍມີຢູ່ ຄົນອື່ນມາປ່ຽນກັນຊີ້ນະ ຫຼາຍຄົນ. ໂດຍ. ຢູ່ນີ້ຢູ່ປະຈຳຢູ່. ໂດຍ. ກະຈັ່ງວ່າກັນ ບໍ່ໄດ້ເມື່ອຍຕິ? ບໍ່ເມື່ອຍ ມ່ວນ. ມ່ວນບໍ່? ໂດຍ. ເອີ ຢ້ານວ່າເມື່ອຍ ອັນນັ້ນກໍບອກກັນເນາະ. ໂດຍ. ບໍ່ເມື່ອຍ ມ່ວນ ມີໝູ່. ມີໝູ່ ແບບຄືກັບໝູ່ ແບບລົມນຳເວົ້ານຳຈັ່ງຊີ້. ໂອເຄຢູ່ຊັ້ນ. ເອີ ຈັ່ງວ່າກັນເດີ. ໂດຍ. ມື້ອື່ນໄປເຮັດວຽກເນາະ. ໂດຍ. ຢູ່ດີມີແຮງ. ໂດຍ. ໄປປະກ່ອນເດີນ້ອງເດີ. ໂດຍ. ໃຫ້ພັກຜ່ອນຊະ. ຂໍໃຫ້ອ້າຍຢູ່ດີມີແຮງເດີ. ໂດຍ. ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າມີ ຂໍໃຫ້ຈັບຫຍັງກະຂໍໃຫ້ເປັນເງິນເປັນທອງເດີ. ໂດຍ ສາທຸ ຂອບໃຈຫຼາຍໆ. ໂດຍ. ອວຍພອນໃຫ້ລາວນີ້ ສຸດນີ້. ອ້າຍກໍຄືກັນເດີ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ. ໂດຍ. ຂໍໃຫ້ສຸຂະພາບແຂງແຮງ ຈະຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ. ໂດຍ. ສາທຸ ສາທຸ ຄືກັນເນາະ. ໂດຍ. ເອີ ອ່ະ ເອົາໄປກິນບາດນີ້ ແບ່ງນ້ອງກິນ ມາ ອ້າຍຂໍໄມ້ແດ່. ຂອບໃຈອ້າຍອີກເທື່ອໜຶ່ງ. ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ. ເອີ ນ້ຳຕາຊຶມເລີຍ. ໂອເຄ ໂອເຄ ໂອເຄ. ເອີ ສາທຸ ທັງນ້ອງທັງແມ່ກິນນຳ. ແລ້ວແຕ່ ແລ້ວແຕ່ສູ່ກັນກິນໂລດເດີ. ເອົາໄປຕັກໃຫ້ນ້ອງ. ເອີ ເຮົາບໍ່ໜ້າປາດກ່ອນເລີຍເນາະ ຊັ້ນນະເນາະ. ຢ່າ ແລ້ວແຕ່ ແລ້ວແຕ່. ແມ່ນແລ້ວ ເພິ່ນແບ່ງໃຫ້ນ້ອງເພິ່ນ. ມັນເປັນຫຍັງ? ອ້າຍລືມໂຄມນະ ບັດໂຄມໃໝ່. ໂອ້ ໂຄມບໍ່? ໂອ້ຍ ໂອ້ຍ ຊິທຳມະດາ ກິນເສີຍ. ໄປໄດ້ລະ ຂອບໃຈຫຼາຍໆ. ໄປ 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 ເຮົາເມືອບັດນີ້ ບໍ່ສຽງຖ້າຢູ່. ງຸ້ມທາງອອກແລ້ວ. ໂອ້ໂຫ ເບິ່ງຫຳເຂົ້າມາໃນພີ້ລູກ ໃຫ້ເພິ່ນເຂົ້າມາໃນພີ້. ບອກໃຫ້ເພິ່ນເຂົ້າ ເອີ ເຂົ້າມາກິນເຄ້ກນຳເອື້ອຍເຈົ້າພີ້. ເອີ ມາກິນບັດນີ້ ມາກິນບັດນີ້ ກິນໂລດຕາມສະບາຍໂລດເດີບັດນີ້ເດີ. ກິນແຊບໆໂລດ. ໃສເອື້ອຍເຈົ້າຢູ່ໃສ? ຮ້ອງມາກິນ. ເອື້ອຍເຈົ້າຢູ່ໃສ? ເອື້ອຍຜູ້ນ້ອຍນະ. ໂພດວ່າແຄບເນາະ. ເບິ່ງ ເບິ່ງ ຂ້ອຍສຸດນ້ອງເອກ. ອໍ ມັນສຸດແລ້ວ ມັນສຸດແລ້ວ. ມັນຄານີ້ ນີ້ ຄານີ້ ນີ້ ນີ້ ນີ້. ຈະບໍ່ໄດ້ນຶກເຖິງຄົນອ້ວນຈັກນິ ປະຕູເຈົ້າ. ໄດ້ຢູ່ດອກ ໄດ້ຢູ່ດອກ. ຄ່ອຍໆ ຊຽນເອົາ ຄ່ອຍໆ ຊຽນເອົາ ຕະແຄງຂ້າງເອົາບໍ່ດີ ຕະແຄງຂ້າງ ແຂງເອົາ ຢ້ານໄປນີ້. ໄປ ໄປ ເພິ່ນຊິຫາຕະປູມາຕອກໃຫ້. ເອີ ດີ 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 ດີ. ໂອ້ ລອຍເກົ່າຂ້ອຍເດ້ຍາມນີ້ ແຜເກົ່າ. ເກືອບແລ້ວຈັງຫວະນະ ພຽງສອງ ລົງມື້ວານນີ້ກໍໄດ້ ບໍ່. ເອີ ລົດມາເຮັດ ໄປ ເດີນ ບໍ່ທ່ຽງ ທ່ຽງຖ້າບໍ່? ເພິ່ນວ່າຊັ້ນແລ້ວບໍ່ດີ ແມ່ນເມືອແລ້ວບໍ່ຈັກ ຄ້ານຖ້າ. ລຸງເຮີມຍັງບໍ່ທັນມາບໍ່ຊັ້ນເນາະ? ຄືວ່າໄປເຊີໄພນ້ອງແຕງຈິງຢູ່ອັນນັ້ນກໍໄດ້. ນີ້ເທ່ດີກວ່າເຮັດນະ. ຮະ? ປະກຸນແຈໄວ້ໃຫ້ບໍ່? ບໍ່ ນີ້ ຈູດຢູ່ໃສກີ້ນີ້ ເຄ້ກກີ້ນີ້? ທີແລກຈູດຢູ່ນີ້. ເອີ ມັນລົ້ມບາດ ມັນລົ້ມ ຫຍັບໄປພຸ້ນອີກ ບາດນີ້ກັບໄປພຸ້ນອີກ. ເອີ ຖ່າຍຈູດໝົດ. ເອີ ພໍດີວ່າ ຫຼັບໄປນະ. ບໍ່ຕູນສົ່ງຫາ ບໍ່ຕູນສົ່ງຫາໃຫ້ເວົ້າເລື່ອງວັນເກີດເດີວ່າຊັ້ນ. ເອີ ບໍລີກໍເລີ່ມບິວເວົ້າເລື່ອງວັນເກີດມາແລ້ວບາດນີ້. ດຽວຈູດທີແລກ ຈູດໄປທັງປີ. ເອີ ຄືບໍ່ກ່ຽວຕໍ່ທັງວັນເກີດຈັກເທື່ອວ່າ. ສົ່ງບອກບາດນີ້. ເອີ ຂຶ້ນເລີຍຂຶ້ນນີ້. ເບິ່ງນີ້ ເພິ່ນໄປນຳນ້ອງໆມາກິນ ແຊວໆຂຶ້ນນະ. ເອີ ຜູ້ມາແລ້ວ ຜູ້ມາແລ້ວ. ເອີ ບໍ່ຕິ ຄືຊິດີໃຈນະ. ເອີ ໄປຈອບເບິ່ງຈັກໜ້ອຍ ຈອບເບິ່ງຈັກໜ້ອຍໄປ. ເອີ ໄປ ແຊວໆຢູ່ເດ້ຫັ້ນນະ. ເອີ ແມ່ ຜູ້ແມ່ມາ ແມ່ກຳລັງມາ. ຢ່າ ໄດ້ແລ້ວ ບໍ່ທັນເດ້ ກຳລັງແຊວໆ ກຳລັງກິນກັນ. ຄືຊິກ້ອນນ້ອຍໂພດແລ້ວເບິ່ງຊົງນີ້. ຢ່າລະ ມີໂອກາດກໍຈັ່ງວ່າກັນໃໝ່. ໂດຍ ໂດຍ ໄປ ຂອບໃຈຫຼາຍໆ ເດີນທາງ. ໂດຍ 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 ດຽວກໍເມືອແວະເຮືອນຫັ້ນແຫຼະ ຂ້ອຍກໍເມືອນັ່ງຫຼິ້ນນຳກັນ. ໄປ ໂດຍ ໄປ ຢູ່ດີມີແຮງເດີພີ່ນ້ອງເດີ. ກໍບໍ່ມີຫຍັງຫຼາຍ ພາກັນມາຫາທາງນາງປັອບເພິ່ນ. ເອົາເລີຍແມ່ ຕາມສະບາຍເລີຍ ເຮົາຊິເມືອແລ້ວ. ຂຶ້ນເລີຍ ຂຶ້ນເລີຍ ຕາມສະບາຍເລີຍ. ເອີ ຂຶ້ນ ມື້ນີ້ກະເປັນມື້ດີເນາະ ເອົາເຄ້ກມາໃຫ້ເພິ່ນເປົ່າກ້ອນນ້ອຍໆໜຶ່ງດອກ. ກະນ້ອງເພິ່ນວ່ານີ້ກະພໍແຮງແລ້ວ ມີຄຸນຄ່າທາງຈິດໃຈແລ້ວວ່າຊັ້ນ. ຢູ່ດີມີແຮງ ຝາກນ້ອງເພິ່ນແດ່. ບາຍບາຍພີ່ນ້ອງ ໄປກ່ອນແລ້ວ. ໂດຍ.